ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ບ້ານບ່າວໂຕ້ ແລະ ສະຕາຍ. ມາ ມາພີ່ນ້ອງມາ, ມື້ນີ້ໄດ້ຕຳພີ່ນ້ອງ. ຕຳຕີນໄກ່ພີ່ນ້ອງ, ຕຳຊົ່ວຕີນໄກ່, ຕຳໃສ່ເຂົ້າປຸ້ນພີ່ນ້ອງ, ໃສ່ເສັ້ນໝາກຫຸ່ງແດ່, ຕຳເຜັດໆໜ້ອຍໜຶ່ງພີ່ນ້ອງ. ນີ້ຕຳໃສ່ປູນາພີ່ນ້ອງ, ທີເດັດ ທີເດັດ ປູນາເຮົາ, ປູນາໜຶ້ງພີ່ນ້ອງເອີຍ. ແມ່ໄຂ່ພີ່ນ້ອງ, ນ້ຳມັນຊ່ວງນີ້ ຊ່ວງແລ້ງນີ້ແຊບຫຼາຍປູນາພີ່ນ້ອງເອີຍ. ມາພີ່ນ້ອງມາ, ໄດ້ແຄບໝູແດ່ມາແກ້ມ, ແຄບໝູກອບໆພີ່ນ້ອງ. ນີ້ໄດ້ຜັກແກ້ມເຮົາ, ໄດ້ກະຫຼ່ຳປີ ແລ້ວກໍມີຜັກບົ້ງແດ່ ທັງລຸ່ມພີ້ພີ່ນ້ອງເອີຍ. ມັນເຫຼືອຖ່ານກໍເລີຍມາໄວ້ຢູ່ລຸ່ມ. ມາແຊບໆນຳກັນພີ່ນ້ອງ. ບໍ່ໄດ້ກິນຫຼາຍມື້ແລ້ວພີ່ນ້ອງ, ອາທິດກວ່າໆແລ້ວບໍ່ໄດ້ກິນສົ້ມຕຳພີ່ນ້ອງ. ມາຈັດໆພີ່ນ້ອງ, ຈວດໆມື້ນີ້. ມາແຊບມານົວນຳກັນເດີພີ່ນ້ອງເດີ. ກັບບັນຍາກາດຕອນທ່ຽງໆ ພີ່ນ້ອງ, ບໍ່ໄດ້ໄປທາງໃດ, ກິນຢູ່ໃນຫ້ອງຄືເກົ່າ. ນີ້ຍົກໂຊໃຫ້ພີ່ນ້ອງເຮົາເບິ່ງກ່ອນ. ນີ້ພີ່ນ້ອງ, ຖ່ານບັກໃຫຍ່ພີ່ນ້ອງ, ບໍ່ຮູ້ຊິກິນໝົດບໍ່. ມາລຸ້ນນຳກັນແຊບໆ. ມາພີ່ນ້ອງມາ, ລົງມື ລົງມື. ໂອ້ ລາຍມັນຊິຍາວ, ຫິວແລ້ວພີ່ນ້ອງ ຫິວແລ້ວ. ຄັກໆໆ. ແຄບໝູກອບຄັກພີ່ນ້ອງ. ຕຳໃສ່ໝູຍໍເດ້ພີ່ນ້ອງເອີຍ. ເຂົ້າທ່າ. ແຊບຄືເກົ່າ. ບອກທີມງານ ກິນຍາມໃດແຊບຍາມນັ້ນ. ຫິວແລ້ວພີ່ນ້ອງເອີຍ, ຕອນນີ້ມັນທ່ຽງແລ້ວພີ່ນ້ອງ. ຫິວກິນຫຍັງກໍແຊບ. ບ່ວງຕັກເລີຍ. ນົວດີ. ລອງເບິ່ງປູນາພີ່ນ້ອງ. ມັນຄັກຊ່ວງນີ້ ຊ່ວງແລ້ງມັນພີ່ນ້ອງເອີຍ ແຊບ. ເອົາພື້ນກະປູ ຖ້າໄດ້ຫຼາຍໂຕມາ ເອົາມາປົ່ນພີ່ນ້ອງ ເອົາມາແກະ ແກະອອງມັນອອກແລ້ວກໍຕຳປົ່ນ ປົ່ນແຫ້ງພີ່ນ້ອງ ປົ່ນແບບບໍ່ໄດ້ໃສ່ນ້ຳເດ້. ປົ່ນແຫ້ງ ປົ່ນໃສ່ຫົວຫອມແດງ ໃສ່ຜັກຫອມລົງໄປ ອຸ້ຍ ເຂົ້າທ່າເດ້ພີ່ນ້ອງ ແຊບໆ ສຸດຍອດ ເຂົ້າໜຽວຮ້ອນໆ. ຍາມນີ້ພໍກິນມັນໆ ພີ່ນ້ອງ ຕົກໜ້າແລ້ງມັນດີ. ກິນຍາມໃດແຊບຍາມນັ້ນພີ່ນ້ອງ. ອາຫານບ້ານເຮົາ. ອາກາດກໍພໍດີພີ່ນ້ອງ ຊ່ວງນີ້ບໍ່ໜາວບໍ່ຮ້ອນ ພໍດີຄັກ. ຮ້ອນຫຼາຍກໍຢູ່ຍາກພີ່ນ້ອງເອີຍ. ທ່ຽວອາບແຕ່ນ້ຳ. ຊ່ຳນີ້ພໍດີນະ ແດດຢູ່ ແດດບໍ່ແຮງ. ເຮົາກໍມາແຕ່ຖ່າຍຄລິບ ຖ່າຍຄລິບສັ້ນເນາະ ຄລິບຊັອດ. ຄລິບກໍໝົດຄັກພີ່ນ້ອງ ບໍ່ມີຮອດຄລິບຊິລົງ. ຖ່າຍພໍໄດ້ລົງ. ວິວກໍບໍ່ຄ່ອຍດີດອກ ວິວກໍໄດ້ໜ້ອຍດຽວພີ່ນ້ອງເອີຍ. ເຮັດຈັ່ງໃດລະ ເຮັດຈັ່ງໃດຊິປັງຄືເພິ່ນ. ແຕ່ກໍເຮັດໄປ ຍ້ອນຄວາມຮັກຄວາມມັກ ບໍ່ພໍຊິໄດ້ຫຍັງປານໃດດອກພີ່ນ້ອງເອີຍ ໄດ້ໜ້ອຍໜຶ່ງ ເກັບສະສົມໄປເລື້ອຍໆ. ຢາກລົງຫຼາຍຄືເພິ່ນຢູ່ດອກ ຄລິບກໍໄດ້ ແຕ່ບໍ່ມີຄລິບພີ່ນ້ອງເອີຍ. ບາງຄົນເພິ່ນລົງຮອດມື້ລະ 10 20 ຄລິບພຸ້ນເດ້ພີ່ນ້ອງ ມື້ 10 20 ຄລິບ. ຜົມມື້ລະຫ້າຄລິບນີ້ກໍເກືອບບໍ່ໄດ້ ບາງວັນກໍບໍ່ໄດ້ຊ້ຳ ບໍ່ຮອດຫ້າຊ້ຳ. ຄລິບສັ້ນເດີພີ່ນ້ອງ. ບໍ່ພໍຊິໄດ້ຫຍັງດອກພີ່ນ້ອງເອີຍ ໄດ້ຢູ່ໜ້ອຍໜຶ່ງ ວ່າບໍ່ໄດ້ກໍໄດ້ ແຕ່ກໍເຮັດໄປ ເຮົາຮັກເຮົາມັກ ເຮັດແລ້ວມີຄວາມສຸກກໍເຮັດໄປພີ່ນ້ອງ. ບໍ່ມີແນວເຮັດ. ຜັກໝົດກ່ອນເລີຍ. ໂອ້ ຄັກໆ ມັນດີພີ່ນ້ອງ ຍຳຖົ່ວດິນ. ເວົ້າພື້ນເຮັດຢູທູບ ກຳໄລເຮົາກໍຄືໄດ້ຮູ້ຈັກກັບເພື່ອນໆຫຼາຍໆຄົນພີ່ນ້ອງ ໄດ້ມິດຕະພາບທີ່ດີຕໍ່ກັນເນາະ ເພາະວ່າທຸກໆມຸມໂລກພີ່ນ້ອງ ເຮົາຢູ່ໃສ ຢູ່ຄົນລະທີບລະແດນກັນ ກະໄດ້ມາຮູ້ຈັກກັນ ໄດ້ລຶ້ງໄດ້ເຄີຍກັນ ໄດ້ເວົ້າໄດ້ວ່າກັນ ໄດ້ຄຸຍກັນນະພີ່ນ້ອງ. ນີ້ຄືກຳໄລລ້ວນໆ ພີ່ນ້ອງເອີຍ. ເວົ້າພື້ນລາຍໄດ້ກໍບໍ່ປານໃດດອກ ບໍ່ໄດ້. ຄລິບບໍ່ປັງປານໃດພີ່ນ້ອງ ຄັນຄລິບເພິ່ນຜູ້ປັງເພິ່ນກໍຊິໄດ້ແດ່ຫັ້ນແຫຼະ ແຕ່ວ່າສຳລັບຜົມນີ້ບໍ່ປານໃດພີ່ນ້ອງ. ຕື່ນໃຈ. ບໍ່ເຫຼືອພຽງແບບ ໝົດ. ປູໂຕໜຶ່ງພີ່ນ້ອງ ມັນດີ. ຢາກຕຳປົ່ນພີ່ນ້ອງ ຕຳປົ່ນ ປົ່ນແຫ້ງແຊບ. ຍາມນີ້ກໍຍັງຫາຍາກແດ່ຈັກໜ້ອຍກະປູ ເພາະວ່າມັນລົງເລິກ ມັນຢູ່ໃນຮູພີ່ນ້ອງ ຢູ່ໃນຮູແລ້ວໄປຂຸດເອົາ ຮູມັນເລິກໆ ພີ່ນ້ອງ ເພື່ອຊິຂຸດໄດ້ໂຕໜຶ່ງບໍ່ໄດ້ງ່າຍ ເຫື່ອແຕກ ເຫື່ອແຕນ. ຍາມຮ້ອນນະ ຍາມຝົນນະໄຄແດ່ ມັນບໍ່ໄດ້ຢູ່ໃນຮູ ມັນຢູ່ໃນໜອງນ້ຳພີ່ນ້ອງ ແຕ່ວ່າມັນບໍ່ຢາກແຊບປານໃດຍາມຝົນນະ. ອາຫານບ້ານເຮົາມັນກໍສ່ຳນີ້ແຫຼະພີ່ນ້ອງ ອາຫານບ້ານນອກບ້ານນາເຮົາ ຊິໄປທຽບໃສ່ອາຫານໃນເມືອງມັນກໍບໍ່ໄດ້ເນາະ ມັນຄົນລະແນວກັນ ອາຫານເກີດຕາມທຳມະຊາດນະ. ແຊບຫຼາຍ ແຊບຫຼາຍ ໝົດຖ້ານເລີຍພີ່ນ້ອງ. ເອົາ ສຳລັບຄລິບນີ້ເອົາໄວ້ສ່ຳນີ້ກ່ອນເດີພີ່ນ້ອງເດີ ພົບກັນຄລິບໜ້າ ຄລິບນີ້ເອົາໄວ້ສ່ຳນີ້ກ່ອນ. ເຜັດແລ້ວ ເຜັດແລ້ວ ໄປຫາແນວແກ້ເຜັດກ່ອນ. ຂອບໃຈຫຼາຍໆ ຜູ້ທີ່ວ່າເຂົ້າມາເບິ່ງຕົ້ນຈົນຈົບເນາະ. ສຳລັບຄລິບນີ້ ສະບາຍດີ ສະຫວັດດີຄັບ ບາຍບາຍ.